ສະບາຍດີບັນດາທ່ານ, ມື້ນີ້ເຮົານຳພາບັນດາທ່ານມາເບິ່ງວັດຊຽງທອງເນາະ, ເປັນວັດທີ່ເກົ່າແກ່ໜຶ່ງທີ່ສ້າງຂຶ້ນຢູ່ທີ່ເມືອງຫຼວງພະບາງເນາະ, ນະຄອນຫຼວງພະບາງຂອງເຮົາເນາະ, ເປັນແຫຼ່ງທ່ອງທ່ຽວໜຶ່ງທີ່ນັກທ່ອງທ່ຽວ ຫຼືວ່າຊາວຕ່າງປະເທດໃຫ້ຄວາມສົນໃຈໃນການເບິ່ງທ່ຽວຊົມ ວ່າເວົ້າເລື່ອງສິລະປະ ໂດຍສະເພາະແມ່ນສາສະໜາພຸດຂອງພວກເຮົາເນາະ. ດຽວນີ້ພາຍຫຼັງພວກເຮົາເຂົ້າມາຈະເຫັນວັດຊຽງທອງທີ່ເພິ່ນສັ່ງເອົາພະເນາະ ພະສຳຄັນໄວ້ຢູ່ທີ່ວັດຊຽງທອງນັ້ນເອງ. ສ່ວນທ້າວຕ່າງດ້າວ ທ້າວຕ່າງແດນ ຫຼືວ່າຕ່າງເຂດຕ່າງບ້ານ ພີ່ນ້ອງຊາວລາວເພິ່ນກໍໄດ້ມາເບິ່ງມາຊົມຫຼາຍເນາະ. ທີ່ນີ້ເຂົ້າມານີ້ແມ່ນຫໍ ຂອງລາຊະລົດ ເພິ່ນສ້າງໂຕນາກ ຄືໂຕນາກກໍຄືເປັນຄ້າຍຄືລົດເນາະ, ເປັນຮູບນາກເຈັດໂຕທີ່ອ້ອມຈອດໄປດ້ວຍຄ້າຍໆຄືລົດໜຶ່ງເນາະ ຢູ່ໃນ ສ່ວນມາທາງພີ້ ພວກເຮົາກໍຈະເຫັນແຂກຫຼາຍແຮງ ແຂກຕ່າງປະເທດ. ອັນນີ້ແມ່ນວັດຊຽງທອງຂອງພວກເຮົາ ຖືວ່າມັນມຸມງາມທີ່ສຸດ. ຖືວ່າເປັນສິລະປະຂອງຄົນລາວເຮົາສ້າງດ້ວຍ ເອີ້ນວ່າປານີດ ປານີ ແບບປານີດ. ເຮົາຈະເຫັນວ່າຄົນຕ່າງປະເທດມາທ່ຽວຊົມຫຼາຍແຮງ. ອັນນີ້ສິລະປະອັນໂດດເດັ່ນຂອງວັດຊຽງທອງຂອງເຮົາ ກໍຄືເປັນສິ່ງສັກສິດເນາະ ຊິມາກາບໄຫວ້ບູຊາຫຍັງຕ່າງໆຢູ່ທີ່ນີ້. ອັນນີ້ທາງໜ້າເນາະ ເຮົາຈະເຫັນບັນດາຕ່າງປະເທດນີ້ຖ່າຍຮູບເປັນທີ່ລະລຶກ ຫຼາຍແຮງ. ຖືວ່າມີທຸກມຸມເລີຍນະ ຄົນຕ່າງປະເທດ ມີທຸກມຸມ. ອັນນີ້ເພິ່ນກຳລັງຂົນໄມ້ເນາະ ເພື່ອເຄື່ອນຍ້າຍໄມ້ອອກຈາກອັນນັ້ນ. ອັນນີ້ກໍເປັນກິດຈະກຳໜຶ່ງຂອງທາງວັດເພິ່ນເນາະ. ອັນນີ້ ຜູ້ໃດບໍ່ທັນໄດ້ມາ ມາເດີ ເປັນວັດສັກສິດ ຊິພາເຂົ້າໄປເບິ່ງຂ້າງໃນ. ຖືວ່າທາງໃນເປັນສິລະປະທີ່ຕົກແຕ່ງສວຍງາມ ໂດຍສະເພາະແມ່ນປະຕູເຂົ້າເນາະ ຖືວ່າມີສີມີລວດລາຍ. ສະບາຍດີ. ເຂົ້າມາທາງໃນແຮ່ງມີການຕົກແຕ່ງເນາະທີ່ສວຍງາມ ມີພະໃຫຍ່ ເປັນສິລະປະລວດລາຍ. ມີກາບມີໄຫວ້ເນາະ ຕ່າງປະເທດກໍໄດ້ ເອົາໄຫວ້ຂໍພອນ. ພາະປະຕູເຂົ້ານີ້ກໍບໍ່ແມ່ນທຳມະດາ ສິລະປະລວດລາຍການແຕ່ງແຕ້ມສຸດຍອດ ການອອກແບບໃນສະໄໝກ່ອນ. ຕ່າງປະເທດມາ ບໍ່ມີໃຜວ່າບໍ່ຖ່າຍຮູບ ເປັນມໍລະດົກຂອງໂລກແທ້ໆ ພີ່ນ້ອງເອີຍ. ອັນນີ້ສ່ອງແສງເຖິງວັດທະນະທຳ ອັນຮີດຄອງປະເພນີຊາວພຸດຂອງພວກເຮົາເນາະ ທີ່ມີແຕ່ມາດຶກໆດຳບັນ. ພາຍຫຼັງພວກເຮົາເຂົ້າມາຢູ່ທາງໜ້ານີ້ ພວກເຮົາຈະພາເຂົ້າໄປເບິ່ງທີ່ເພິ່ນເກັບອັນນ່າ ຫຍັງກໍ ລາດຊະໂອລົດບໍ ອີ່ຫຍັງນີ້ແຫຼະ ກ່ຽວກັບອັນນ່າ ໂຕນາກເນາະ ໂຕນາກ. ໝາຍຄວາມວ່າເພິ່ນສ້າງໂຕນາກເຈັດໂຕ ຄ້າຍໆຄືລົດເນາະ ປົກກະຕິນີ້ເຫັນລົດຢູ່ປະມານ ເອີ້ນວ່າລາດຊະໂອລົດນີ້ແຫຼະ ປະມານນີ້ເນາະ ຖືກກັບອັນຜິດກໍຂໍອະໄພເດີ. ໝາຍຄວາມວ່າເພິ່ນສ້າງນາກເຈັດໂຕເນາະ ທີ່ເຂົ້າມາຢູ່ໃນ ເຫັນບໍ່ ເປັນຮູບພະຍານາກເຈັດໂຕ ຄືເຮືອກໍວ່າແມ່ນເນາະ ແຕ່ວ່າຄ້າຍໆຄືລົດ. ຢູ່ເທິງຫັ້ນກໍຄືມີເຈດີທີ່ສ້າງຄວາມສວຍງາມ ເຫັນບໍ່? ງາມແຮງ. ເຫັນບໍ່? ຜູ້ໃດຢາກເບິ່ງຕົວຈິງ ໃຫ້ມາສຳຜັດເບິ່ງຕົວຈິງເນາະ ວ່າຄວາມງາມ ຄວາມໂດດເດັ່ນໃນສິລະປະຂອງຄົນລາວໃນສະໄໝກ່ອນນີ້ ບໍ່ແມ່ນທຳມະດາ ເປັນລະອຽດອ່ອນແທ້ໆ. ເນາະ ສ່ວນທາງເພິ່ນນັ້ນນະ ສ່ວນທາງຂ້າງນີ້ເພິ່ນກໍມີພະເນາະ ເຕັມໄປດ້ວຍພະ ພະອ້ອມຮອບ. ອັນນີ້ແມ່ນຫາງພະຍານາກທີ່ເປັນພະລົດ ຫາງພະຍານາກ ມີເຈັດໂຕ. ເມື່ອກີ້ນີ້ເຂົ້າມາທາງຫົວແມ່ນມີນາກອັນນັ້ນເຈັດໂຕທາງຫຼັງ ທາງໜ້າເນາະ. ໂຕນີ້ແມ່ນຫາງພະຍານາກ ເຫັນບໍ່? ຄືອີ່ຫຼີພີ່ນ້ອງເອີຍ. ຄືແທ້ຄືວ່າ ເປັນຈັ່ງໃດກໍຢ່າ ມາເບິ່ງເອງເດີ ສຳຜັດດ້ວຍຕົນເອງ ຊິຄືແທ້ຫຼືບໍ່ ຈຶ່ງຄ່ອຍມາເບິ່ງ. ເວົ້າເລື່ອງສິລະປະລວດລາຍໃນການອອກແບບ ຫຼືວ່າການຕົກແຕ່ງ ຖືວ່າເປັນສີມືຂອງຄົນລາວແບບປານີດເນາະ. ເຫັນບໍ່? ອັນນີ້ເບິ່ງມຸມອ້ອມຮອບຂອງ ເອີ້ນວ່າລາຊະໂອລົດເນາະ ໝາຍຄວາມວ່າມີນາກເຈັດໂຕ. ມັນເດັ່ນສຸດແມ່ນເພິ່ນສ້າງຄ້າຍໆເຈດີເນາະ ທີ່ອອກແບບຂຶ້ນມາ ມີສິລະປະລວດລາຍເບິດນະ. ພຸ້ນນະ ຢູ່ເທິງກໍແມ່ນເພິ່ນຈະແຕ່ງ ຕົກແຕ່ງເບິດ. ເຮົາເບິ່ງທາງໜ້າເປັນນາກເນາະ. ສະບາຍດີ ນັກທ່ອງທ່ຽວເພິ່ນຖ່າຍຮູບເອົາສິລະປະ ເລີ່ມເຂົ້າມາເລື້ອຍໆ. ອັນນີ້ແມ່ນທາງໜ້າໂຕນາກ sorry. Oh, sorry. Sorry, sorry. ສະບາຍດີ ສະບາຍດີ ສະບາຍດີເນາະ. ຄົນຕ່າງປະເທດເຂົ້າມາເບິ່ງຊົມກ່ຽວກັບຄວາມໂດດເດັ່ນຂອງສິລະປະເນາະ ໃນເມື່ອກ່ອນ. ແມ່ນໃຜກໍຢາກເຫັນ ໃຜກໍຢາກເບິ່ງ ໃຜກໍຢາກຖ່າຍຮູບເອົາກັບເມືອບ້ານຕົວເອງເນາະ. ຊຽງທອງເນາະ ນີ້ເຂົ້າມາຮອດນີ້ ພວກເຮົາກໍຈະເຫັນຮູບເນາະ ທາງວັດຊຽງທອງ. ນອກຈາກນັ້ນກໍເຫັນອັນນາ ປະຊາຊົນ ກໍຄືຊາວບ້ານເພິ່ນໄປວາງຂາຍສະແດງສິນຄ້າ ກໍຄືເປັນຕົ້ນແມ່ນເສື້ອຜ້າ ແລະ ອຸປະກອນທີ່ເປັນເອກະລັກເນາະ ເປັນສິນຄ້າໂອດອບຂອງເມືອງຫຼວງພະບາງຂອງພວກເຮົາ. ສະບາຍດີ. ຖືວ່າມີສິນຄ້າໄວ້ໃຫ້ການບໍລິການຄົນຕ່າງປະເທດເນາະ ທີ່ຊື້ເປັນທີ່ລະລຶກ ກ່ຽວກັບສິນຄ້າຂອງເກັບ ເປັນຕົ້ນແມ່ນເສື້ອຜ້າ ເປັນສິນຄ້າຂອງ ການຜະລິດພາຍໃນຂອງເຮົາເອງ. ສະບາຍດີ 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 ສະບາຍດີ. ຄົນຕ່າງປະເທດກຳລັງໄຫຼເຂົ້າມາ ໂດຍສະເພາະກໍມີຮູບຕົວຊ້າງເນາະ ອັນນີ້ແມ່ນສີມືຄົນລາວເຮົາຂອດແຕ້ມ ແລ້ວກໍມີເສື້ອຜ້າທີ່ເປັນເອກະລັກ ຫຼືວ່າການອອກແບບຂອງປະຊາຊົນລາວຂອງເຮົາເອງທີ່ໂດດເດັ່ນເນາະ. ຕ່າງປະເທດມາຮອດກໍໄດ້ເອົາກັບໄປເປັນທີ່ລະລຶກອີກວັນໜຶ່ງ. ອັນນີ້ຖືວ່າເຮົາເຂົ້າໄປໃນທາງວັດຊຽງທອງຂອງພວກເຮົາ. ນັກທ່ອງທ່ຽວເນາະ ກຳລັງຫຼັ່ງໄຫຼເຂົ້າມາ ໂດຍສະເພາະແມ່ນປະເທດຍີ່ປຸ່ນສ່ວນຫຼາຍ. ໂອ້ ຫຼາຍແຮງ ຫຼາຍແຮງ ຕ່າງດ້າວ ຕ່າງແດນ ທົ່ວໄປປະເທດທ່ອງທ່ຽວ.